ສະບາຍດີນັກສຶກສາທຸກໆທ່ານ. ມື້ນີ້ອາຈານຂໍຕ້ອນຮັບເຂົ້າສູ່ການສອນວິທີການນຳໃຊ້ໂປຣແກຣມ Revit Architecture ເປັນໂປຣແກຣມແຕ້ມແບບອອກແບບທາງດ້ານສະຖາປະນິກ ທາງດ້ານວິສະວະກຳເນາະ, ກໍຄືອອກແບບອາຄານເຮືອນຕ່າງໆ. ໂປຣແກຣມ Autodesk Revit Architecture ນີ້ເປັນ ຫຼືວ່າເອີ້ນຊື່ສັ້ນໆວ່າເປັນ Revit Architecture. ເຊິ່ງໃນຄອດນີ້ອາຈານຈະມາສອນຕັ້ງແຕ່ເລີ່ມຕົ້ນ ແຕ່ເລີ່ມເປີດໂປຣແກຣມ ຕັ້ງແຕ່ລົງໂປຣແກຣມພຸ້ນມາເລີຍແຫຼະ ວ່າເຮັດຈັ່ງໃດ ຂັ້ນຕອນເປັນແນວໃດ. ເຊິ່ງຄອດນີ້ຈະເໝາະສົມກັບນັກສຶກສາ ຫຼືວ່າຜູ້ທີ່ສົນໃຈທຸກໆທ່ານທີ່ສົນໃຈຈະຮຽນເນາະ ທີ່ຍັງບໍ່ທັນມີພື້ນຖານເລີຍແມ້ແຕ່ໜ້ອຍດຽວ ເພາະວ່າເຮົາຈະໄດ້ສອນຕັ້ງແຕ່ເລີ່ມຕົ້ນໄປເລີຍ. ໂປຣແກຣມ Revit Architecture ນີ້ເປັນໂປຣແກຣມທີ່ກຳລັງໄດ້ຮັບຄວາມນິຍົມກັນໃຊ້ຢ່າງກວ້າງຂວາງ ບໍ່ວ່າຈະເປັນທາງບໍລິສັດເອກະຊົນ, ໜ່ວຍງານ ແລ້ວກະເປັນທີ່ນິຍົມໃຊ້ທາງດ້ານວິສະວະກຳ ຕະຫຼອດຮອດສະຖາບັນການສຶກສາ. ໂປຣແກຣມໃນສະໄໝກ່ອນເນາະ ໃນການແຕ້ມແບບ ເຊິ່ງຈະເປັນນາມສະກຸນ .dwg ເຊິ່ງເຮົາຈະຕ້ອງຂຽນ ເຊິ່ງເຮົາຈະແຕ້ມອັນໃດອັນໜຶ່ງນີ້ ເຮົາຕ້ອງຂຽນແປນກ່ອນເນາະ. ຕົວຢ່າງວ່າຈະແຕ້ມເຮືອນ ຕ້ອງແຕ້ມແປນພື້ນກ່ອນ ເຮົາຈຶ່ງສາມາດແຕ້ມຮູບດ້ານໄດ້. ຫຼັງຈາກແຕ້ມຮູບດ້ານໄດ້ ເຮົາຈຶ່ງໄປແຕ້ມຮູບຕັດໄດ້. ຫຼັງຈາກແຕ້ມຮູບຕັດໄດ້ ຈຶ່ງສາມາດແຕ້ມແບບຂະຫຍາຍໄດ້. ແຕ່ວ່າໃນໂປຣແກຣມ Revit ນີ້ Revit Architecture ນີ້ ແມ່ນເຮົາຈະແຕ້ມພຽງ ແຕ້ມຢ່າງດຽວ ກໍຄືແຕ້ມແບບແປນພື້ນ ແລ້ວມັນກໍຈະສາມາດເຮັດໃຫ້ໄດ້ຮູບທັງສາມມິຕິອອກມາເລີຍ. ໄດ້ຮູບສາມມິຕິອອກມາ ໄດ້ຮູບດ້ານແຕ່ລະດ້ານອອກມາແບບນີ້ ແບບນີ້ເລີຍເນາະ. ເຊິ່ງການເຮັດວຽກຂອງໂປຣແກຣມນີ້ ມັນຈະຊ່ວຍໃຫ້ເຮົາແກ້ໄຂແບບ ເວລາແບບຜິດພາດຢາກແກ້ໄຂນີ້ ມັນກະເຮັດໃຫ້ງ່າຍໃນການແກ້ໄຂ ເພາະວ່າເຮົາຈະແກ້ໄຂຢູ່ທີ່ບ່ອນຈຸດດຽວ ກໍຄືແກ້ຢູ່ຈຸດແບບແປນພື້ນເບາະ ແລ້ວໂປຣແກຣມມັນກໍຈະໄປແກ້ໃຫ້ ແກ້ຮູບດ້ານໃຫ້ ແກ້ຮູບຂະຫຍາຍໃຫ້ ແລ້ວທັງເບິດເລີຍ ເຊິ່ງຈະເຮັດໃຫ້ຄວາມຜິດພາດນ້ອຍລົງອີກ. ມັນຊິດີບໍ່ ຖ້າຫາກໃນການແຕ້ມແບບສະໄໝກ່ອນ ແຕ້ມຮູບທີລະດ້ານ ທີລະດ້ານເນາະ ແລ້ວບັດນີ້ເຮົາມາແຕ້ມແບບແຕ້ມບາດດຽວໃຫ້ມັນແລ້ວໄປເບິດເລີຍ. ເຊິ່ງຕອນນັ້ນເຮົາຈະໃຊ້ເວລາປະມານ 1 ອາທິດ 2 ອາທິດ 3 ອາທິດ ໃນການແຕ້ມແບບເຮືອນຫຼັງໜຶ່ງ, ແຕ່ຕອນນີ້ເຮົາມາໃຊ້ໂປຣແກຣມນີ້ ມັນຈະເຮັດໃຫ້ເວລາເຮົາຫຼຸດລົງຫຼາຍເທົ່າຕົວ. ເຊິ່ງໂປຣແກຣມນີ້ມັນຈະສາມາດໄດ້ຮູບ 2D ແລ້ວກະ 3D ຂຶ້ນມາພ້ອມກັນເລີຍ. ເຊິ່ງໃນຕົວຢ່າງນີ້ເນາະ ແລ້ວກະຍັງ ໂປຣແກຣມນີ້ຍັງສາມາດເຣນເດີໄດ້ພ້ອມ ກໍຄືເຮັດໃຫ້ມັນເປັນຄືພາບຕົວຈິງໄດ້ເນາະ ສະພາບແວດລ້ອມຕົວຈິງ. ຕົວຢ່າງຈະເຣນເດີໃຫ້ເບິ່ງເນາະ. ຟຶບ ຕັ້ງກ້ອງ. ນະ ແລ້ວກໍມາກົດເຣນເດີ. ໂນ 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 ແປັບ ໃສ່ສີ. ເຣນເດີເອົາຄຸນນະພາບຕ່ຳ ເພາະວ່າເອົາເປັນຕົວຢ່າງຊື່ໆ. ກົດເຣນເດີ. ມັນຊິຊ້າໆແດ່ ເພາະວ່າຄອມບໍ່ຄ່ອຍແຮງປານໃດ. ສັງເກດເບິ່ງເປີເຊັນຂອງການເຣນເດີຂອງການເຮັດວຽກຂອງໂປຣແກຣມ. ນນີ້ເປັນພາບຕົວຢ່າງເນາະ. ຫຼັງຈາກເຣນເດີແລ້ວ ເຮົາກໍຈະມາຈັດໃສ່ໜ້າເຈ້ຍ ເພື່ອຊິເອົາປຣິ້ນວຽກອອກມາ. ຄຸນນະພາບຂອງຮູບກໍຂຶ້ນກັບເຮົາປັບຄຸນນະພາບຂອງການເຣນເດີນີ້ ເອົາເປັນໄຮ ເປັນເບສ ຫຼືວ່າຄັສຕອມ ສາມາດປັບຄຸນນະພາບຮູບໄດ້. ອັນນີ້ເປັນຕົວຢ່າງທີ່ອາຈານໄດ້ເຮັດມາ. ນີ້ ອັນນີ້ຮູບພາບ ເປັນແບບເຮືອນທີ່ໄດ້ສະແດງໃຫ້ເບິ່ງເມື່ອກີ້ນີ້. ໃນແບບນີ້ເນາະ. ຈັ່ງໃດກໍຝາກ